ຄ່າ ຫຼືວ່າຂົ້ວເອົາກໍໄດ້ ມາຕື່ມກັບເຂົ້າຂົ້ວ ມີຫຍັງມີຢູ່ ແຕ່ໄປຂົ້ວຕື່ມໃຫ້ມັນຫອມ ເຮັດໃໝ່ໆ ອົບເຂົ້າເບືອໃຫ້ມັນເຫຼືອງສີງົວໂທງ ໃສ່ກັບຂ່າແດ່ ຄັນມີໃບຂີ້ໜູແຮງຊິຫອມ. ໜຶ້ງເຂົ້າໜຽວຮ້ອນໆ ໂອ້ ທີ່ສຸດຂອງທີ່ສຸດ ມາເດີ ໃຜຢາກ ໂອ້ ຢາກກິນແຕ່ກ້ອຍແຕ່ລາບ ໂຊກລາບປີໃໝ່ເດືອນໃໝ່. ເຂົ້າຂົ້ວຫຼັງຈາກບົດແລ້ວໃສ່ກັບ ຢ່າໃຫ້ກິນດົນ ແລ້ວຂຶ້ນຟຣີເຊີໄດ້ກິນດົນ. ເຂົ້າປອກລຽບຮ້ອຍລະ ມີແຕ່ເອົາມາລວກ ແລ້ວກໍຊອຍແຫຼບໆ ບາງໆ ຄືກັນກັບຊອຍກ້ອຍປາຫັ້ນນະ ເອົາມາໃສ່ໝາກນາວອີ່ຫຍັງ ເຮັດຄືກ້ອຍປາຫັ້ນແຫຼະ ຕ່າງແຕ່ວ່າອັນນີ້ກຸ້ງມັນກໍແຊບຄືກັນ ຫາປາສົດຍາກ ກໍເລີຍກິນກຸ້ງເອົາຊະ ມັກແຕ່ກ້ອຍກັບລາບ ເພາະວ່າປີໃໝ່ເດືອນໃໝ່ ກິນກ້ອຍລາບໃຫ້ໂຊກໃຫ້ໝານໃຫ້ລາບ. ມັນຄືຊີ້ນປາ ຫຼັງຈາກລວກແລ້ວ ແລ້ວກໍມາປິດຫຍັງຖິ້ມ ຫາງມັນຖິ້ມ ແລ້ວກະມາຊອຍບາງໆ ຄືຊິເຮັດກ້ອຍປາຫັ້ນນະ ແຊບເດ້ ລອງເຮັດເດີ ໃຜມັກ ຊອຍບາງໆ ແບບນີ້ ຊອຍແຫຼບໆ ບາງໆ ຍາວໆ ໜ້ອຍໜຶ່ງແບບນີ້ ຫຼັງຈາກລວກແລ້ວຫັ້ນ ກຸ້ງມາຊອຍແຫຼບໆ ຄືຊິຊອຍປາກ້ອຍຫັ້ນ ມາສົ້ມໝາກນາວ ແລ້ວກະໃສ່ເຄື່ອງປຸງ ເຂົ້າຂົ້ວ ໝາກພິກ ປາແດກ ຫຍັງຫັ້ນແຫຼະ ແລ້ວແຕ່ມັກລົດໃຜລົດ ມັກລົດໃຜລົດມັນເນາະ ປຸງໃສ່ ແລ້ວຜັກຊາລັອດ ຜັກບົ່ວຫົວແດງບ້ານເຮົາ ເຄື່ອງຊິປຸງໃສ່ກ້ອຍ ນີ້ຜັກຫອມຊອຍແລ້ວ ນີ້ຜັກຫອມເປ ຫອມຈີນ ໄຊນີສ ຫອມປ້ອມ ຜັກບົ່ວ ອັນນີ້ບັດແລ້ວ ແລ້ວກໍເອົາຜັກອັນນີ້ໂຮຍໃສ່ ຜັກບ້ານເຮົາ ຜັກບຸກເຂີນ ບົວລະພາ ເອົາໃສ່ ສົມໂພດບໍ່ຈັກເນາະ ໃສ່ໜ້ອຍໜຶ່ງກ່ອນ ໃສ່ບັກນາວໜ້ອຍໜຶ່ງ ໃສ່ອີກກໍໄດ້ເນາະ ຄືຊິບໍ່ສົມດອກເວີຍ ເອົາ ໂອ້ ອັນນີ້ ຫົວຫອມ ປາແດກ ໜ້ອຍໜຶ່ງ ໜ້ອຍໜຶ່ງກ່ອນເດີ ນ້ຳປາກະປູເນາະ ຂ່ານີ້ບໍ່ຕ້ອງໃສ່ ກ້ອຍກຸ້ງເດ້ນີ້ ເຫັນບໍ່ ຊອຍແບບບາງໆ ລວກພໍດີງາມ ໃສ່ໝາກນາວ ພິກຜົງ ເຂົ້າຂົ້ວ ເຂົ້າຂົ້ວໃໝ່ໆ ໂອ້ຍ ຫອມນີ້ ເຂົ້າຂົ້ວໃໝ່ໆ ຫອມ ໃສ່ອີກໜ້ອຍໜຶ່ງເນາະ ເດີ ເຫັນບໍ່ ໝາກພິກຊອຍ ຫົວຊາລັອດ ຫົວຜັກບົ່ວແດງບ້ານເຮົາຫັ້ນນາ ໃສ່ໝົດແລ້ວເນາະ ປາແດກ ໂອ້ຍ ຊິໄປລືມໂຕນີ້ຊັ້ນບໍ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ ເປັນນົວ ໃສ່ໜ້ອຍໜຶ່ງ ເພາະວ່າກຸ້ງມັນຫວານຢູ່ແລ້ວ ໂອເຄ ເປັນຕາແຊບເດ້ເນາະ ນີ້ ເຮັດແຫ້ງຈັ່ງຊີ້ ບໍ່ຕ້ອງໃສ່ນ້ຳຫຍັງ ມັນມີນ້ຳປາແດກປາເດີ ມື້ນີ້ຜັກຫອມຊອຍນີ້ ຜັກບົ່ວ ຫອມປ້ອມ ມີລະນຽນ ຫອມປ້ອມ ແລ້ວຜັກຫອມເປ ໃສ່ຫຼາຍໆ ມັກຫຼາຍ ໃຜມັກໜ້ອຍກໍໃສ່ໜ້ອຍ ໃຜມັກຫຼາຍກໍໃສ່ຫຼາຍແລ້ວເນາະ ໃຜມັກມັນ ເຄື່ອງທີ່ເຮົາໃສ່ນັ້ນໃສ່ນີ້ແລ້ວແຕ່ແຊບເນາະ ຂ້ອຍມັກໃສ່ຜັກຫອມຫຼາຍໆເດີ ເພາະວ່າອັນ ຊິກິນຜັກຫອມເປັນຕົ້ນເປັນຫຍັງໂລດ ມັນຫຍ້ຳເຂັດແຂ້ວ ແຂ້ວກໍຍັງດີຢູ່ດອກ ແຕ່ວ່າມັນກິນສະບາຍ ມັນບໍ່ຍາກບໍ່ຫຍັງ ຫຍ້ຳມັນສະບາຍ ໂອເຄ ຈະແຊບເນາະ ບາງຄົນກໍບໍ່ມັກໃສ່ຜັກຫອມຫຼາຍ ແຕ່ວ່າຂ້ອຍມັກຜັກຫອມຫຼາຍ ຂ້ອຍກໍໃສ່ຫຼາຍ ແລ້ວແຕ່ໃຜມັກເດີ ໂອ້ ຫຼາຍເຕີບ. ບໍ່ຮູ້ຈັກຜ່າວກຸ້ງ ເຫັນບໍ່ ແຕ່ແຊບເນາະ ນີ້ຄືກັນກັບກ້ອຍປາ ບໍ່ໄດ້ແຕກຫຍັງກັບ ຕ່າງຫຍັງກັບກ້ອຍປາ. ງາມເລີຍ ແຊບໄໝເດີ ນິດໜຶ່ງ.